ສະບາຍດີທ່ານຜູ້ຊົມທີ່ຮັກແພງ, ຂໍຕ້ອນຮັບທ່ານເຂົ້າສູ່ການນຳສະເໜີຣີວິວການລີດສະກຣີນເສື້ອຂອງຮ້ານ HVM. ພາບທີ່ທ່ານເຫັນຢູ່ປັດຈຸບັນນີ້ກໍຄືເຮົາກຳລັງປິ່ນໝຶກ Sublimation ພ້ອມດ້ວຍເຈ້ຍ Sublimation ເກຣດ A ຂອງຮ້ານ HVM. ສຳລັບເຈ້ຍ Sublimation ຄືດັ່ງທີ່ໄດ້ນຳສະເໜີຜ່ານມາເນາະ, ເຈ້ຍຊັບຂອງ HVM ຈະໜາກວ່າເຈ້ຍທົ່ວໄປສອງເທົ່າ. ຄວາມໜາມີຄວາມສຳຄັນເນາະ, ຊ່ວຍອຸ້ມນ້ຳໝຶກໄດ້ດີ, ເວລາພິມອອກມາງາມເນາະ. ດຽວຈະຖ່າຍໃຫ້ເຫັນທາງດ້ານໜ້າຄອມພິວເຕີ. ທີ່ທ່ານຈະເຫັນນີ້ກໍຄືໂລໂກ້ຂອງຮ້ານປີ້ງໄກ່ນາປົງທີ່ດັງກັນມາຕັ້ງແຕ່ດົນນານແລ້ວເນາະ. ດຽວມາຖ່າຍເຫັນຕົວທີ່ກຳລັງປິ່ນອອກມາຢູ່ ກໍຄືເຮົາຈະປິ່ນດ້ວຍປຣິນເຕີ Epson L300 ຊຶ່ງວ່າເປັນລຸ້ນທີ່ວ່າໃຊ້ມາແຕ່ດົນນານແລ້ວເນາະ. ປັດຈຸບັນໂຮງງານບໍ່ໄດ້ຜະລິດລະ, ບໍ່ມີຂາຍ, ຈະເປັນລຸ້ນໃໝ່ເນາະ, ຈະເປັນລຸ້ນໃໝ່. ທັງໝຶກຊັບ, ເຈ້ຍຊັບ ແລະ ປຣິນເຕີ ມີຈຳໜ່າຍທີ່ຮ້ານ HVM. ຮັບປະກັນເລີຍວ່າພິມອອກມາ ງານຂອງທ່ານຕ້ອງເພີເຟັກຢ່າງແນ່ນອນເນາະ. ອົດໃຈລໍຖ້າເນາະ, ດຽວອອກມາເຕັມແຜ່ນແລ້ວ ຈະຖ່າຍໃຫ້ເບິ່ງອີກຄັ້ງໜຶ່ງ ແລ້ວຈະນຳພາທ່ານຜູ້ຊົມໄປລົງຕົວຈິງນຳກັນເລີຍ ເວລາສະກຣີນໃສ່ເສື້ອແລ້ວຈະອອກມາແນວໃດເນາະ. ສຳລັບຜູ້ທີ່ວ່າເຄີຍຊື້ໄປແລ້ວ ແຕ່ບໍ່ແມ່ນຂອງ HVM ສາມາດສົມທຽບໄດ້ເລີຍເນາະ. ເວລາທີ່ວ່າພິມ ໝຶກທີ່ຕິດຢູ່ເຈ້ຍ ແລະ ໄປຕິດຢູ່ເນື້ອຜ້າ ຍັງເຫຼືອຢູ່ຈັກເປີເຊັນ ສາມາດສົມທຽບໄດ້. ດຽວຮອດຂັ້ນຕອນນັ້ນ ເຮົາຈະພິສູດໃຫ້ເບິ່ງເນາະ ວ່າຂອງ HVM ດີແທ້, ກ້າຮັບປະກັນເລີຍ, ລູກຄ້ານຳໃຊ້ທົ່ວປະເທດກັນເລີຍເນາະ. ຜູ້ໃດທີ່ຍັງບໍ່ໄດ້ລອງກໍຕ້ອງລອງ, ລາຄາເປັນກັນເອງເນາະ, ລາຄາບໍ່ໄດ້ຫຼຸດລື່ນກັນຫຼາຍ. ຖ້າເຈ້ຍທີ່ວ່າບໍ່ໄດ້ຄຸນນະພາບ ເຮັດໃຫ້ງານຂອງທ່ານອອກມາບໍ່ເພີເຟັກ, ຜູ້ທີ່ມາຊົມໃຊ້ກໍອາດຈະບໍ່ຄ່ອຍເວີກພໍປານໃດ, ບໍ່ຄ່ອຍດີໃຈ, ອາດຈະມາໃຊ້ບໍລິການຂອງເຮົາເທື່ອດຽວເນາະ. ລອງທົບທວນເບິ່ງກໍໄດ້ເນາະ, ລູກຄ້າທີ່ເຄີຍມາໃຊ້ບໍລິການຂອງເຮົາ, ເຮົາພິມໄປແລ້ວເທື່ອໜຶ່ງ, ເທື່ອທີສອງບໍ່ເຫັນມາ, ເກີດຈາກຫຍັງລະເນາະ. ສະນັ້ນ ຜູ້ໃດທີ່ມີບັນຫາທາງດ້ານນີ້ໂທເຂົ້າມາໄດ້ເນາະ, ຕອນທ້າຍເຮົາຈະມາຝາກເບີໂທໄວ້ໃຫ້ເນາະ. ເຈົ້າ ແລະ ປັດຈຸບັນນີ້ກໍຄືອອກມາເຕັມແຜ່ນກັນແລ້ວເນາະ. ຂະໜາດເຈ້ຍຊັບຂອງເຮົາກໍຄືທີ່ເຫັນຢູ່ນີ້ເປັນຂະໜາດ A4 ສາມາດພິມໄດ້ຫົກໂລໂກ້. ອັນນີ້ເປັນໂລໂກ້ຄ່ອນຂ້າງຂະໜາດໃຫຍ່, ຖ້າວ່າໂລໂກ້ນ້ອຍຈະໄດ້ສຸດໆຢູ່ 12 ໂລໂກ້. ຕົ້ນທຶນບໍ່ສູງຫຼາຍເນາະ, ສະເລ່ຍທັງເຈ້ຍທັງນ້ຳໝຶກ 3000 ກີບ. ເວລາເຮົາພິມໄປແລ້ວໂລໂກ້ໜຶ່ງກະສ່ວນໃຫຍ່ຈະເກັບຢູ່ 5000 ກີບ. ຖ້າໄດ້ສະເລ່ຍເບິ່ງວ່າເຈ້ຍໃບໜຶ່ງ ຖ້າວ່າສູງສຸດໄດ້ຢູ່ 10 ໂລໂກ້, ໂລໂກ້ໜຶ່ງ 5000 ກີບເນາະ. ທ່ານຜູ້ຊົມລອງຄິດໄລ່ເບິ່ງ. ດຽວເຮົາຈະນຳພາທ່ານຜູ້ຊົມໄປທີ່ໜ້າລີດຮ້ອນກັນເລີຍເນາະ, ໄປກັນເລີຍ. ເຈົ້າ ແລະ ປັດຈຸບັນນີ້ເຮົາໄດ້ນຳພາທ່ານຜູ້ຊົມເຂົ້າມາທີ່ໜ້າລີດຮ້ອນກັນແລ້ວເນາະ. ຄືທີ່ທ່ານເຫັນຢູ່ນີ້ກໍຄືເປັນໜ້າລີດຮ້ອນລະບົບອົງສາເຊ, ມັນເປັນລຸ້ນສະວິງຄ້າງ, ເປັນເຊັດຂອງ 5 ໃນ 1 ເນາະ, ທີ່ວ່າສາມາດພິມທັງເສື້ອ ທັງໝວກ ທັງຈອກ ທັງຈານ ແລ້ວກໍໂລໂກ້ເນາະ. ປັດຈຸບັນນີ້ກໍຄືທາງທີມງານເຮົາໄດ້ປ່ຽນມາເປັນໜ້າລີດຂອງສະກຣີນຈານເນາະ, ຊຶ່ງວ່າສາມາດໃຊ້ພິມໂລໂກ້ໄດ້, ຄ່ອນຂ້າງປະຢັດໄຟ. ບາງທ່ານທີ່ວ່າຊື້ໜ້າລີດຮ້ອນທີ່ວ່າເປັນໜ້າໃຫຍ່ໄປເນາະ, ຈະຄ່ອນຂ້າງທີ່ວ່າ ຖ້າເວລາທີ່ວ່າເຮົາມາພິມໂລໂກ້ທີ່ວ່າເປັນຂະໜາດນ້ອຍ, ເຮົາໃຊ້ໜ້າລີດໃຫຍ່ ກໍຈະມີຄວາມສິ້ນເປືອງກັບຄ່າໄຟເນາະ. ຄືຕົວນີ້ຈະປະຢັດໄຟຢູ່ແປດເທົ່າຈາກໜ້າລີດເສື້ອທົ່ວໄປ. ຖ້າເຮົາມີກາໃຫຍ່ ເຮົາກໍໃຊ້ໜ້າລີດໃຫຍ່ ມັນຈຶ່ງຄຸ້ມຄ່າ. ຖ້າມີການ້ອຍກໍໃຊ້ໜ້າລີດໂລໂກ້ໄປເລີຍເນາະ. ເປັນເຊັດຂອງ 5 ໃນ 1 ເນາະທ່ານຜູ້ຊົມ. ປັດຈຸບັນກໍມີໂປຣໂມຊັນຢູ່, ຕ້ອງນຳໃຫ້ທັນເນາະໂປຣໂມຊັນ. ຜູ້ໃດມາຊ້າກໍຄືຈະບໍ່ທັນລະເນາະ. ສາມາດໂທສອບຖາມໄດ້ຕອນທ້າຍເນາະ. ດຽວປັດຈຸບັນເຮົາຈະມາຕັ້ງຄວາມຮ້ອນກັນກ່ອນເນາະ ພ້ອມດ້ວຍເວລາ. ເຂົ້າໄປເລີຍທີມງານເຮົາ. ເປີດຂຶ້ນມາ. ເຮົາຈະຕັ້ງຄວາມຮ້ອນຢູ່ 195 ອົງສາເຊ. 195 ຕໍ່ມາ ເວລາເຮົາຈະຕັ້ງຢູ່ ຖ້າເປັນມາດຕະຖານແທ້ກໍຄື 60 ວິ 1 ນາທີເນາະ, ແຕ່ວ່ານີ້ເຮົາກຳລັງຢູ່ໃນຫ້ອງແອ ຊຶ່ງມີຄວາມເຢັນຫຼາຍ ປັດຈຸບັນນີ້ ເຮົາຈະເພີ່ມເວລາໄປເປັນ 70 ວິເນາະ, ເພາະວ່າຄຸນລັກສະນະຂອງໝຶກຊັບ ແລະ ເຈ້ຍຊັບຂອງເຮົາກໍຄື ຖ້າຖືກຄວາມຮ້ອນ ແລະ ເວລາທີ່ເໝາະສົມໄປກະທົບໃສ່ ເມັດສີຈະແຕກອອກມາແບບສວຍງາມກັນເລີຍເນາະ, ສີກໍຈະຄາຍຕົວອອກຈາກເຈ້ຍມາຢູ່ທີ່ເຊື້ອໄດ້ຮອດ 90 ເປີເຊັນ ຫຼືວ່າ 95 ເປີເຊັນເນາະ. ຕອນຊ່ວງທີ່ວ່າເຮົາລໍຖ້າຄວາມຮ້ອນເນາະ ບຶດດຽວກໍຮ້ອນຂຶ້ນຮອດ 195 ແລ້ວ, ແຕ່ວ່າສັງເກດເບິ່ງເນາະ ອາດຈະຂຶ້ນເກີນ 195 ເພາະວ່າໂຕເຄື່ອງຈະບວກອຸນຫະພູມພາຍນອກເຂົ້າໄປເນາະ. ດຽວເຮົາສະວິງເຄື່ອງອອກໄປ ເຮົາມາຈັດເຊື້ອເຂົ້າກັນເລີຍ. ແລ້ວໂລໂກ້ທີ່ທ່ານເຫັນຢູ່ປັດຈຸບັນນີ້ກໍຄືເຮົາໄດ້ຕັດແຍກອອກມາແລ້ວເນາະ. ຈັດເຊື້ອເຂົ້າໄປເລີຍ ຈັດເຊື້ອເຂົ້າໄປ ວາງໃຫ້ເໝາະສົມເນາະ ດ້ານຂ້າງຊ້າຍຂ້າງຂວາໃຫ້ສະໝ່ຳສະເໝີກັນເລີຍເນາະ. ດຽວໃຫ້ທ່ານຜູ້ຊົມມາສັງເກດເບິ່ງໂລໂກ້ກັນກ່ອນ. ປັດຈຸບັນອາດຈະງົງໆກັນແດ່ເນາະ ເປັນໜັງສືປີ້ນດ້ານ. ອັນນີ້ກໍແມ່ນທາງທີມງານເຮົາສອນໃຫ້ເນາະ ເປັນເທັກນິກຂອງ SVM. ສຳລັບທ່ານໃດທີ່ຍັງງົງຢູ່ ບໍ່ຕ້ອງງົງເນາະ, ມື້ໃດທີ່ວ່າທ່ານຕັດສິນໃຈໄດ້ແລ້ວເຂົ້າມາຮຽນກັບ SVM, SVM ຈະສອນໃຫ້ທ່ານທຸກຢ່າງເລີຍເນາະ. ປັດຈຸບັນທີ່ວ່າເຮົາມີໂປຣໂມຊັນກັນຢູ່ເນາະ, ໂປຣໂມຊັນຂອງເຮົາກໍຄື ຊ່ວງນີ້ກໍຄືຕ້ອນຮັບປີທ່ອງທ່ຽວລາວ ພ້ອມກັບຕ້ອນຮັບປີໃໝ່ ປີໃໝ່ລາວທີ່ໃກ້ຈະມາຮອດເນາະ ໃນໄວໆນີ້ແຫຼະເນາະ. ທາງທີມງານເຮົາໄດ້ອອກແບບເປັນໄຟລ໌ທີ່ວ່າສົມບູນເລີຍ, ເປັນໄຟລ໌ທີ່ວ່າພິມໃສ່ເສື້ອປີໃໝ່. ທ່ານຜູ້ຊົມທ່ານໃດທີ່ວ່າເຂົ້າມາຊື້ເຄື່ອງລີດສະກຣີນ ຈະແຖມໃຫ້ໄປຟຣີໆກັນເລີຍ 10 ກວ່າໄຟລ໌. ມີຟອນໃຫ້ພ້ອມ, ຟອນພາສາລາວທີ່ເປັນລວດລາຍງາມໆເນາະ ທີ່ວ່າທາງລູກຄ້າສ່ວນໃຫຍ່ຈະໃຊ້ອອກແບບປ້າຍເນາະ, ອອກແບບປ້າຍທີ່ວ່າໂຄສະນາຢູ່ໜ້າຮ້ານທົ່ວໄປຫັ້ນແຫຼະ, ມີຟອນງາມໆໃຫ້ ທັງຟອນລວດລາຍລວມກັນແລ້ວ 8,000 ກວ່າຟອນເນາະ. ສະເພາະຮ້ານ SVM ພຽງຜູ້ດຽວທີ່ແຖມໃຫ້ຟຣີໆກັນເລີຍເນາະ. ແລ້ວກໍເວົ້າເຖິງພາບປີໃໝ່ກໍຄືຄ່ອນຂ້າງງາມເລີຍ, ທາງທີມງານເຮົາຟິກຄ່າໄວ້ໝົດລະເນາະ. ທ່ານຜູ້ຊົມຊື້ໄປກໍມີພຽງແຕ່ເປີດແລ້ວກໍປຣິ້ນຢ່າງດຽວເນາະ, ເພາະວ່າຖ້າໄປອອກແບບເອງນີ້ກໍໃຊ້ເວລາ ຖ້າຜູ້ໃດທີ່ວ່າເກັ່ງແລ້ວກໍຊິຢູ່ໝ່ອງປະມານເຄິ່ງມື້ແຫຼະ ຕໍ່ຮູບໜຶ່ງເນາະ ຕໍ່ໄຟລ໌ໜຶ່ງ, ແຕ່ວ່າບໍ່ຕ້ອງເມື່ອຍເນາະ, ທາງທີມງານເຮົາແຖມຟຣີໃຫ້ເລີຍ. ໂປຣໂມຊັນເນາະ, ໂປຣໂມຊັນມີຈຳນວນຈຳກັດທ່ານຜູ້ຊົມ, ພຽງແຕ່ທ່ານຜູ້ຊົມໂທເຂົ້າມາແລ້ວກໍສອບຖາມທາງທີມງານເຮົາໄດ້ເນາະ. ປັດຈຸບັນນີ້ຄວາມຮ້ອນຂຶ້ນຮອດກັນແລ້ວເນາະ, ເຮົາສະວິງເຄື່ອງມາໄດ້ເລີຍ. ສະວິງເຄື່ອງມາ ດຽວຖ່າຍໃຫ້ເຫັນກັນກ່ອນເນາະ. ໂຕເຄື່ອງຈະບວກອຸນຫະພູມພາຍນອກເຂົ້າໄປ, ບາງຄັ້ງອຸນຫະພູມຈະຂຶ້ນເກີນ ຫຼືວ່າຢູ່ໃກ້ຄຽງກໍສາມາດລີດໄດ້ເລີຍເນາະ. ເບິ່ງຕາມລະບົບໄຟແດງໆເນາະ, ຖ້າຄວາມຮ້ອນຕົກ ໄຟສີແດງຈະຂຶ້ນ ເພື່ອບັງຄັບໃຫ້ອຸນຫະພູມເຮົາຄົງທີ່ເນາະ. ສັງເກດເບິ່ງໄດ້ເລີຍເນາະ. ດຽວເຮົາຈະມາຈັດໂລໂກ້ເຂົ້າກັນເລີຍເນາະ, ຕ້ອງສະວິງເຄື່ອງອອກໄປເນາະ. ເອົາໂລໂກ້ທີ່ເຫັນເນາະ, ດຽວເຮົາຈະປີ້ນອີກຟາກໜຶ່ງໃຫ້ທ່ານຜູ້ຊົມໄດ້ເບິ່ງ. ສັງເກດເບິ່ງຄັກໆເລີຍທ່ານຜູ້ຊົມ, ດຽວໂຟກັສໃຫ້ເບິ່ງກ່ອນເນາະ. ດ້ານນີ້ຈະອ່ານໄດ້ເນາະ ເປັນເງົາຢູ່ເນາະ. ເມື່ອກີ້ເຮົາສະເໜີໄປກໍຄືເຮົາຈະສົມທຽບສີໃຫ້ເບິ່ງເນາະ, ຫຼັງຈາກທີ່ວ່າພິມແລ້ວ ມັນຈະອອກມາແນວໃດນັ້ນເນາະ. ດຽວເຮົາວາງໃສ່ເລີຍ. ວາງໃຫ້ຕົງເນາະ, ລອງຈັດໃຫ້ພໍດີງາມ ໃຫ້ພໍດີງາມ ເຈົ້າ. ແລ້ວກໍຖາດຮອງລີດເນາະ, ຍັງອີກຕົວໜຶ່ງ ຖາດຮອງລີດທີ່ເປັນລະບົບອົງສາເຊ ສາມາດຖອດເລື່ອນອອກມາໄດ້. ລອງຖອດອອກມາໄດ້ເລີຍ. ເລື່ອນອອກມາໄດ້ ຈະສະດວກສະບາຍຕໍ່ການຈັດເສື້ອເລີຍເນາະ. ຍູ້ເຂົ້າໄປໄດ້ຄືນ. ຖ້າເປັນລຸ້ນອື່ນແມ່ນບໍ່ສາມາດເຄື່ອນເໜັງໄດ້, ເວລາຈັດເສື້ອຄ່ອນຂ້າງສັບສົນຫຼາຍ ຫຍຸ້ງຍາກເນາະ. ສະວິງເຂົ້າມາໄດ້ເລີຍ. ສະວິງເຂົ້າມາໄດ້ເລີຍ. ງັບລົງໄດ້ເລີຍ ເຈົ້າ. ກົດປຸ່ມໃຫ້ນັບຖອຍຫຼັງເນາະ. ຊ່ຳຊາລໍຖ້າເນາະ, ດຽວເຮົາຈະອະທິບາຍໂປຣໂມຊັນກັນຕື່ມເນາະ. ສຳລັບໂປຣໂມຊັນເຄື່ອງ 5 ໃນ 1 ແມ່ນ ລາຄາປົກກະຕິຈະ 7 ລ້ານກວ່າເນາະ, ລາຄາໂປຣໂມຊັນກໍຄື 6,888,000 ກີບ ເປັນລາຄາໂປຣໂມຊັນ ຂອງແຖມ. ທ່ານຜູ້ຊົມບໍ່ຕ້ອງຈົກເງິນຊື້ເພີ່ມກັນເລີຍ, ສາມາດພິມເສື້ອໄດ້ເລີຍ, ມີເຈ້ຍແຖມໃຫ້, ມີໜ້າໝຶກແຖມໃຫ້, ມີປຣິນເຕີ, ມີໂປຣແກຣມ, ມີຟອນ 8,000 ກວ່າຟອນເນາະ, ມີລາຍພິມເສື້ອປີໃໝ່ງາມໆ 10 ກວ່າແບບແຖມໃຫ້ເນາະ. ນອກຈາກນັ້ນຍັງມີເປັນລາຍການທີ່ວ່າເທັກນິກອື່ນໆທີ່ວ່າສອນໃຫ້ເນາະ, ສອນຟຣີ ສອນຄົບເບິດເລີຍເນາະ. ພຽງແຕ່ທ່ານຜູ້ຊົມຕັດສິນໃຈເລືອກ SVM ທ່ານຈະບໍ່ຜິດຫວັງຢ່າງແນ່ນອນເນາະ. ດຽວໂຕເຄື່ອງລົງຮອດແລ້ວ ເຮົາຈະຖ່າຍເບິ່ງອີກເທື່ອໜຶ່ງເນາະ. ເຈົ້າ, ປັດຈຸບັນນີ້ໂຕເຄື່ອງນັບເວລາລົງຮອດແລ້ວເນາະ, ຈະມີສຽງເຕືອນໄປ ເຮົາກໍກົດປຸ່ມ, ດຽວເຮົາກໍຍົກຂຶ້ນໄດ້ເລີຍ. ເຈົ້າ, ແລ້ວເຮົາສະວິງອອກໄດ້ເລີຍເນາະ. ດຽວທ່ານຜູ້ຊົມກຽມເບິ່ງໄດ້ເລີຍເນາະ. ດຽວຈັບເຈ້ຍອອກເລີຍ. ໂລໂກ້ຄ່ອນຂ້າງສວຍງາມຫຼາຍເນາະ, ດຽວຖ່າຍໃຫ້ເຫັນໃກ້ໆເລີຍ. ປີ້ງໄກ່ນາປົງທີ່ມີຊື່ສຽງໂດ່ງດັງກັນມາເນາະ. ຄ່ອນຂ້າງງາມຫຼາຍທ່ານຜູ້ຊົມ. ດຽວເຮົາຈະຖ່າຍໃຫ້ເຫັນກາທີ່ວ່າໄດ້ທຳການລີດຄວາມຮ້ອນໄປແລ້ວ, ສີຄ່ອນຂ້າງແຕກຕ່າງກັນເລີຍເນາະ. ຮັບຮອງວ່າໃຊ້ນ້ຳໝຶກ ແລະ ເຈ້ຍຈາກ SVM ທ່ານຈະບໍ່ຜິດຫວັງແນ່ນອນເນາະ. ຝາກກັນໄວ້ກໍແລ້ວກັນ ສຳລັບຕອນທ້າຍນີ້ເນາະ, ທຳໂປຣໂມຊັນເນາະ, ໂປຣໂມຊັນ, ຢ້ຳເລື່ອງໂປຣໂມຊັນກັນອີກເນາະທ່ານຜູ້ຊົມ. ເຄື່ອງມີຈຳນວນຈຳກັດເນາະ, ຖ້າທ່ານໃດຊ້າ ອາດຈະໄດ້ໃນລາຄາປົກກະຕິເນາະ. ທ່ານໃດທີ່ວ່າສົນໃຈກໍສາມາດໂທເຂົ້າມາສອບຖາມໄດ້ທີ່ 02055733168 ເນາະ. ຕ້ອງຂໍຂອບໃຈກັບທ່ານຜູ້ຊົມທີ່ວ່າໃຫ້ກຽດຮັບຊົມຕັ້ງແຕ່ຕົ້ນຈົນຈົບ. ຂໍຂອບໃຈຫຼາຍໆ.